ນີ້ເນາະພີ່ນ້ອງ ຕອນນີ້ບ່າວພອຍກໍມາງານຍອດໂຊຟາເນາະ ທີ່ບ້ານສີໄຄເນາະ ເມືອງໄຊບູລີ ແຂວງສະຫວັນນະເຂດເນາະ ໄດ້ມາລົງຂາຍຜ້າຢູ່ໜ້າວັດ ໜ້າວັດບ້ານສີໄຄ ເມືອງໄຊບູລີເຮົາ ເປັນງານຍົກຍອດໂຊຟາຂຶ້ນ ຍອດໂຊຟາເນາະພີ່ນ້ອງເນາະ ຂຶ້ນປະຕູໂຂງ ທີ່ຫຼຽວເຫັນທາງໜ້າບ່າວພອຍ. ມາເປີດງານຍົກຍອດໂຊຟາ ຕົວນີ້ກໍເປັນພິທີທາງສາສະໜາ ກໍຄືເປີດບວງ ຕອນນີ້ເພິ່ນກໍເຮັດ ຈັດພິທີທາງສາສະໜາເນາະ ໃກ້ຊິແລ້ວແລ້ວເນາະ. ຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພະສີລັດຕະນະໄຕ ແລະ ສິ່ງສັກສິດທັງຫຼາຍທີ່ປົກປັກຮັກສາວັດວາສາສະໜາຢູ່ໃນສະຖານທີ່ແຫ່ງນີ້. ອາດຕະມາພາບໃນນາມຄູບາຄຳຈາກວັດທັນໃຈ ໄດ້ເດີນທາງມາທຳພິທີກອນໃນໜ້າທີ່ຕົງນີ້ ຖ້າວ່າຜິດພາດປະການໃດ ອາດຕະມາພາບ ບ່າວພອຍກໍໄດ້ມາລົງຂາຍຜ້າເນາະ ຢູ່ໜ້າວັດສີໄຄເຮົາ ທີ່ເພິ່ນຍໍຍອດໂຊຟາ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ອາກາດແຈ່ມໃສດີເນາະພີ່ນ້ອງເນາະ ມື້ນີ້ ອະຣະຫະໂຕ ສຳມາສຳພຸດທັດສະ ອາດຕະມາພາບຂໍອ້າງອີງເອົາຄຸນພະພຸດ ຄຸນພະທຳ ຄຸນພະສົງ ຄຸນພະສີລັດຕະນະໄຕ ແລະ ສິ່ງສັກສິດທັງຫຼາຍ ມະເຫສັກວັດບ້ານ ເຈົ້າທີ່ຜູ້ຢູ່ນານ ເຈົ້າທ່ານຜູ້ຢູ່ກ່ອນ ທີ່ປົກປັກຮັກສາວັດວາສາສະໜາຢູ່ໃນສະຖານທີ່ແຫ່ງນີ້ ອາດຕະມາພາບຂໍເປີດໂຊກຊະຕາ ເປີດວາສະໜາ ເປີດໜ້າທີ່ວຽກງານ ຂໍເປີດທຸກຕຳແໜ່ງໜ້າທີ່ ຂໍເປີດ ເຮົາກໍຊິຍ່າງເຂົ້າໄປເບິ່ງຂ້າງໃນເນາະ. ຂໍເປີດປ່ອງຈິດປ່ອງໃຈ ຂໍເປີດປະຕູເງິນ ຂໍເປີດປະຕູທອງ 16 ຊັ້ນຟ້າ 15 ຊັ້ນດິນ 14 ຊັ້ນບາດານ ສັດທາອອກຕົນຍາດໂຍມໄດ້ເດີນທາງມາຮ່ວມໃນໂອກາດນີ້ນະ ເລີກດີ ໂອກາດດີ ສະຫວ່າງດີ ພຸດທຳໂມເກີດ ສັງໂຄເກີດ ສາທຸເດີ ເປີດໃຫ້ ເປີດໃຫ້ເຂົ້າເງິນກີບໄຫຼມາຢ່າໄດ້ຂາດ ເງິນບາດຂໍໃຫ້ໄຫຼມາຢ່າໄດ້ຂາດ ເງິນດອນລາຂໍໃຫ້ໄຫຼມາຫາໝູ່ເຈົ້າ ຄືດັ່ງສາຍແມ່ນ້ຳງື່ມ ໄຫຼມາເກີຄືດັ່ງສາຍແມ່ນ້ຳຂອງ ກິນບໍ່ໃຫ້ບົກ ຈົກບໍ່ໃຫ້ລົງ ໃຫ້ຊື້ໄດ້ຂາຍໝານ ໃຫ້ຈະເລີນໃນໜ້າທີ່ການງານ ຂັ້ນໃຈໃຫ້ເລື່ອນ ເງິນເດືອນກໍໃຫ້ຂຶ້ນ ຂໍເປີດໂຊກເປີດໄຊ ເປີດໂຊກຊະຕາ ເປີດວາສະໜາ ນະໂອກາດນີ້ຂໍຂ້າເທີນ ສາທຸ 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 ອະນຸໂມທາມິ ສຳລັບໝາກໄມ້ ໝາກໄມ້ເກົ້າຢ່າງ ມະພ້າວ ຈະພ້າວຮັ່ງພ້າວມີ ໝາກນີ້ຈະມີຢູ່ມີກິນ ຜົນລະໄມ້ທຸກຢ່າງຈະມີຄວາມໝາຍໃນການເປີດໂຊກເປີດຊັບ. ເພາະສະນັ້ນ ມື້ນີ້ຖ້າວ່າອອກຕົນມາຮ່ວມໃນເດີນທາງມາຮ່ວມໃນພິທີອັນເປັນມົງຄົນຕົງນີ້ແລ້ວ ແຕ່ວ່ານີ້ຍັງບໍ່ທັນໄດ້ຈົບໃດ ຍັງມີທີ່ຍົກຍອດໂຊຟາເນາະ ຍົກຍອດໂຊຟາຕອນບ່າຍ ເພິ່ນຊິໄດ້ກ່າວຍົກສະຫຼຸບໃຫ້ກັບຄອບຄົວຂອງທ່ານພໍ່ແກ້ວ ແສງສັກດາ ທ່ານແມ່ອິນຕອງ ແສງສັກດາ. ເພາະສະນັ້ນ ໃນຊ່ວງຕອນບ່າຍເຮົາຈະໄດ້ເຂົ້າພິທີອີກຮອບໜຶ່ງເດີ. ຊ່ວງນີ້ຖືວ່າເປີດພູມເຈົ້າທີ່ ເປີດມະເຫສັກຫຼັກບ້ານ ເປີດພູມເຈົ້າທີ່ ເປີດໂຊກ ເປີດຊັບ ເປີດໂຊກຊະຕາ ເປີດວາສະໜາ ໃຫ້ກັບສາຍບຸນສາຍສັດທາທຸກຜູ້ທຸກຄົນ ຖືວ່າເປັນພິທີ ຖ້າຜູ້ໃດຢາກກາບຢາກໄຫວ້ ຈະສັກກາລະກໍໄດ້ເດີ. ຖ້າໄຕ້ທູບໃຫ້ໄຕ້ທູບສາມດອກ ຫາເກົ້າດອກ ໃຫ້ໄຕ້ດອກດຽວເດີ. ເອົາ ຜູ້ໃດຢາກກາບຢາກໄຫວ້ ສັກກາລະບູຊາກໍໄດ້ ພະໂອກາດນີ້. ຫຼັງຈາກນີ້ຈະໄດ້ພະພຸດທະນິມົນ ພໍ່ແມ່ຄູບາອາຈານ ສັນພັດຕາຫານເພນແລ້ວ ຊ່ວງບ່າຍເວລາຈັກໂມງ ຢ່າງຈະເກັບຈັກໂມງ ເປີດໄດ້ຢູ່ໃນກາບຈັກໂມງຂະໜາດ ມັນຍັງບໍ່ທັນໄດ້ເຮັດພິທີ ມັນກໍຈະໄດ້ສູດຍົກຍອດທ້ອງຟ້າຂຶ້ນພຸ້ນ. ຕົວນີ້ກໍຄືເຮົາເປີດບວງສວງ ພິທີຜ່ານບົດສະຫຼຸບຕອນບ່າຍ ເວລາຈັກໂມງ ເອົາລາຍລະອຽດມາໃຫ້ຂ້ອຍພ້ອມ. ແລ້ວເອົາຜູ້ໃດມາກ່າວເປີດງານ ເອົາໃນບ້ານ ຫຼືເອົາເຈົ້າເມືອງ ຕຽມບົດສະຫຼຸບມາໃຫ້ຄູບາເລີຍ. ອັນນີ້ພິທີກອນຈັບຈູດມາແລ້ວເດີ ຈັບເປັນຫຍັງ ເອົາໄຟມາສຸມໃສ່ກັນໂລດ. ຖ້າຜິດພາດປະການໃດຂໍອະໄພ. ສູດອື່ນໆ ຈະສູດຕອນທີ່ຍົກຍອດທ້ອງຟ້າຂຶ້ນສູ່ເທິງອັນນີ້ ເທິງນັ້ນກຸຕິພຸ້ນລະ ເທິງປະຕູໂຂງ. ຕອນນັ້ນຈະໄດ້ສູດອິຕິປິໂສ. ຕອນນີ້ລະມີແຕ່ເຮົາເປີດໂຊກ ເປີດຊັບ ເປີດດວງ. ຕອນບ່າຍເຮົາຊິໄດ້ອັນນັ້ນ ເປີດຍົກຍອດທ້ອງຟ້າກ່ອນ ຈັກໂມງ ຈັກໂມງ ເອົາລະອຽດມາໃຫ້ຂ້ອຍ ເອົາຊື່ຜູ້ໃດເປັນຜູ້ເປີດງານຕອນບ່າຍ ຂຽນມາໃຫ້ຮຽບຮ້ອຍ. ໂອເຄນະ ຮູ້ເລື່ອງ. ລັດຕະນະນິຍົມມາແມ່ຄູບາອາຈານພະສົງອົງເນນ ແມ່ເຖົ້າແມ່ຊີ ດ້ວຍຄວາມເຄົາລົບເດີ ເດີ ທ່ານພັດຕາຫານເພນ. ເອົາ ສະບາຍດີພີ່ນ້ອງ ຕອນນີ້ເພິ່ນກໍເປີດພິທີເນາະ ແລ້ວເນາະ. ຕໍ່ໄປກໍຊິແມ່ນງານຍົກຍອດສໍ້ຟ້າຂຶ້ນສູ່ຫຼັງປະຕູໂຂງເນາະ ບ້ານສີໄຄ ນາແດງເຮົານີ້ແຫຼະ ເມືອງໄຊບູລີເນາະ ພີ່ນ້ອງເນາະ. ໜຶ່ງ ສອງ ສາມ ໂອເຄວະ ເອົານ້ຳຈາກວັດພະທ່ານໃຈເດີ ຄູບາເກັດ. ອັນນີ້ຕາມແຜນບ້ານເນາະ ແຜນນະ ທາງລັດຂອງເຮົາມັນມີລາຍການໄປແລ້ວ. ມັນຮອດຍາມເວລາແຈ້ງກໍບໍ່ໄດ້ເດ້ເນາະ. ເຮົາຕ້ອງເຮັດ. ກໍຖືວ່າເພິ່ນກໍຊິຍໍຂຶ້ນຫຼັງປະຕູໂຂງເນາະ ພີ່ນ້ອງເນາະ. ອັນນີ້ກໍເປັນຫຼັງປະຕູໂຂງ. ບ່າວພອຍກໍມາຖ່າຍພາບໃນງານນີ້ແຫຼະ. ຄືວ່າຕອນນີ້ບ່າວພອຍໄດ້ຍ່າງເຂົ້າມາໃນເນາະ ມາປ້ອນນຳເພິ່ນ ມາປ້ອນມາຫ້ອຍຕໍ່ຍອດນຳເພິ່ນ ຈັກເລັກຈັກໜ້ອຍເນາະ ພີ່ນ້ອງເນາະ. ຕອນນີ້ເພິ່ນກໍເປີດພິທີໄປແລ້ວ ກໍລໍຖ້າແຕ່ເພິ່ນ ຄູບາອາຈານເພິ່ນສັນເພິ່ນແລ້ວ ກໍຊິໄດ້ຍໍສໍ້ຟ້າຂຶ້ນທໍ່ຫຼັງປະຕູໂຂງເຮົາເນາະ. ຕອນນີ້ພວກເພິ່ນຍາດໂຍມກໍຖືວ່າມາຫຼາຍເນາະ ທັງພາຍນອກ ແລະ ພາຍໃນເນາະ ພີ່ນ້ອງເນາະ. ນີ້ກໍເປັນງານຍໍຍອດສໍ້ຟ້າເດີພີ່ນ້ອງເດີ. ບ່າວພອຍກໍໄດ້ມາຮ່ວມງານໜ້ອຍໜຶ່ງເນາະ ເປັນວິທີເຮັດບຸນໄປນຳ ຫາເງິນໄປພ້ອມເນາະ. ເອົາ ຈັ່ງກໍໄປຕັ້ງເຖົ້າແກ່ເຮົາ ເອົາໄປຕັ້ງເຂົ້າມາບັນຈຸໄວ້ ເມືອງ ໄຊບູລີ ເມືອງໄຊບູລີເນາະແມ່ເນາະ. ແມ່ນ ເມືອງໄຊບູລີ. ແມ່ມາແຕ່ບ້ານໃດນີ້? ໂອ້ ມາແຕ່ປາກເຊ. ມາແຕ່ປາກເຊເນາະ. ແມ່ນ ໂອ້ ເອົາ ໃຫ້ໄດ້ບຸນຫຼາຍໆເດີແມ່ເດີ ບຸນຄ້ຳນຳສູ່ ໃຫ້ລ່ຳໃຫ້ລວຍ. ສຳລັບອອກຕົນຍາດໂຍມທີ່ວ່າຢາກຕໍ່ຍອດຕໍ່ປາຍ ກໍເຂົ້າມາຊື້ແລ້ວບອກຄູບາພີ້ເດີ. ຄູບາອ່ານໃຫ້. ມາແຕ່ສະຫວັນນະເຂດບໍ່? ມີປັດໄຈຢູ່ 50,000 ກີບ. ແມ່ທາມີປັດໄຈຢູ່ 50,000 ກີບ. ໃຫ້ໄດ້ບຸນຫຼາຍໆເດີ. ແມ່ທຸມ ແມ່ໂດກມີປັດໄຈຢູ່ 50,000 ກີບ. ອັນນີ້ຄຸນແມ່ ແມ່ກັນຕາ ພ້ອມດ້ວຍຄອບຄົວ 100 ບາດ. ເອົາ ສະບາຍດີພີ່ນ້ອງ ຕອນນີ້ກໍເລີ່ມແຫ່ກັນແລ້ວເນາະ ແຫ່ຍອດສໍ້ຟ້າກຳລັງເລີ່ມແຫ່ຮອບແລກແລ້ວເນາະ. ກຳລັງເລີ່ມແຫ່ກັນຮອບແລກພີ່ນ້ອງເອີຍ. ແຫ່ຍອດສໍ້ຟ້າຂຶ້ນສູ່ປະຕູໂຂງ ບ້ານສີໄຄເຮົາເນາະ ເມືອງໄຊບູລີ ແຂວງສະຫວັນນະເຂດ. ຫຼາຍພັນບາດເນາະ ຫຼາຍຮ້ອຍຫຼາຍປີ ແລະ ກໍຫຼາຍເວລາ ມາປະກອບສ່ວນໃນງານບຸນຄັ້ງນີ້ຢ່າງລົ້ນຫຼາມ. ມາກັນໄດ້ສອງຮອບເນາະ ມາກັນໄດ້ຮອບທີສອງ. ອັນຜູ້ສາວໃສ່ສາຍຄໍໃຫຍ່ນີ້ບໍ່ທຳມະດາເດ້ເນາະ. ວ່າກໍເປັນຮອບທີສອງແລ້ວແມ່ນເນາະ ຮອບທີສອງແລ້ວ. ເປັນກຳລັງໃຈໃຫ້ສາວໃສ່ສາຍຄໍໃຫຍ່ ເປັນກຳລັງໃຈໃຫ້ເດີ. ຖືວ່າເປັນຮອບທີສອງ ແຫ່ຍອດໂຊຟາ ຖືວ່າເປັນຮອບທີສອງພີ່ນ້ອງ. ວ່າຮອບທີສອງເຮົາຜ່ານໄປແລ້ວ. ຄ່ອຍໄປຄ່ອຍມາ ບໍ່ໃຫ້ສະດຸດ ຢ່າລົ້ມເນາະ. ຮອບທີສອງຜ່ານໄປ. ວ່າເປັນຮອບທີສອງຜ່ານໄປ. ເວທີແຕ່ສະຖານທີ່ເຮົາແຂ່ງໃຫຍ່ກວ່າເກົ່າ ຮອບທີສາມກຳລັງເຂົ້າມາເດີ. ຖືວ່າເປັນຮອບທີສາມເນາະພີ່ນ້ອງ ຖືວ່າຄົບຮອບທີສາມ ສຳເລັດເສັດສິ້ນແລ້ວພີ່ນ້ອງເນາະ. ຢ່າງຕໍ່ໄປກໍຖືແມ່ນຍໍແລ້ວພີ່ນ້ອງເນາະ. ຄົບຮອບທີສາມ ຖືວ່າແຫ່ຄົບສາມຮອບ ເປັນອັນວ່າເສັດສິ້ນແລ້ວພີ່ນ້ອງເນາະ. ຕໍ່ໄປນີ້ກໍຍັງແຕ່ຊິຍໍແລ້ວເນາະພີ່ນ້ອງເນາະ. ຕໍ່ໄປນີ້ແມ່ນຊິຍັງແຕ່ຍໍຂຶ້ນສູ່ຫຼັງປະຕູໂຂງແລ້ວເນາະ ຍໍຂຶ້ນສູ່ປະຕູໂຂງ. ສຳລັບໄມ້ເດັກເງິນພະນະທານ ເອົາໄປສັບໃສ່ກ້ວຍເດີ ເດີ. ສຳລັບໄມ້ໜີບເງິນເນາະ ໄປໄວ້ຢູ່ໃນກົກກ້ວຍເດີໜ້ອຍເດີ ສູ່ຜູ້ທຸກຄົນເນາະ. ເພາະວ່າພິທີເຮົາກະສິ້ນສຸດລົງໄປເນາະ. ເປັນຮອບທີສາມ ຕໍ່ໄປກໍຊິເປັນຍໍຂຶ້ນຫຼັງຄາປະຕູໂຂງເນາະ. ພິທີຖວາຍ ວ່າແຫ່ໄປກໍຈົບ ລະຫວ່າງ ຕອນນີ້ກໍ ກັບຊາວບ້ານເຮົາ ກັບວັດວາສາສະໜາເນາະ ກໍໄດ້ມີພິທີມອບ ຍອດທີໜຶ່ງຂຶ້ນ ປະຕູໂຂງແລ້ວກໍໄດ້ເນາະ. ເລີ່ມແຕ່ຍອດທີໜຶ່ງບໍ ສະນັ້ນ ໄປຫາຍອດທີເກົ້າບໍ ໄມ້ເດັກເງິນເນາະ. ແຊບຢູ່ບໍ່ ຕຳບັກຫຸ່ງ ປີ້ງປາຄໍ່ໃຫຍ່ ແຊບຢູ່ເນາະ. ແຊບຫຼາຍ ແຊບຫຼາຍກໍແຊບອີ່ຫຼີ ແຊບແທ້ໆ. ຕຳບັກຫຸ່ງກັບປີ້ງປາກໍສຸດຍອດແລ້ວພີ່ນ້ອງເອີຍ. ໃນບັກກະຖິນນີ້ ເພິ່ນກໍມາງານຍອດໂຊຟາເນາະ ກິນຕຳບັກຫຸ່ງຊຸມແຊວກັນພີ່ນ້ອງເອີຍ. ເປັນໂຮງທານເນາະ ໂຮງທານເຮົາມາຈາກບ້ານໃດເນາະນີ້ເນາະ? ໂຮງທານເຮົາມາຈາກບ້ານໃດເນາະນີ້ເນາະ? ບ້ານສີໄຄເຮົາເອງເນາະ. ຂອບໃຈ ຂອບໃຈ ບຸນຄຳ ນຳໂຊກ ສະມາຊິກໂຮງທານບ້ານສີໄຄເນາະ ເພິ່ນກໍມາທະນານຳ ມາເຮັດກິນເຮັດທານນຳ ເປັນໂຊຟາເນາະພີ່ນ້ອງ ໃນງານຍົກໂຊຟາບ້ານສີໄຄເຮົານີ້. ຕອນນີ້ກະກະກຽມຊິຍົກຍອດໂຊຟາ ຊິແຫ່ເນາະ ແຫ່ອ້ອມສາລາ ແລ້ວກະຍົກຍອດໂຊຟາ. ຕອນນີ້ກຳລັງກະກຽມເນາະ ພີ່ນ້ອງເນາະ. ຕອນນີ້ ຕອນນີ້ກໍເປັນໂຮງທານເນາະ ບ້ານສີໄຄເຮົາເອງ. ບ່າວບອຍກໍຊິມາລໍຕຳບັກຫຸ່ງ ຊີມຕຳບັກຫຸ່ງນຳເພິ່ນຈັກຈານກ່ອນ ພີ່ນ້ອງເອີຍ. ເພິ່ນກິນກ່ອນ ເພິ່ນວ່າແຊບ ແຊບ ເພິ່ນກິນກ່ອນ ແຕ່ວ່າບ່າວບອຍກໍລໍລຸ້ນໜ້ອຍໜຶ່ງ. ຂ້າເພິ່ນກຳລັງຕຳເນາະ ຕຳບັກຫຸ່ງໃຫ້ຕອນນີ້. ສົມໆ ນົວໆ ພີ່ນ້ອງເອີຍ ຈວດຈັກບາດ ຄືເຫງົານອນແທ້ຊ່ວງນີ້. ສົມໆ ນົວໆ ນີ້ແມ່ຄ້າເພິ່ນກຳລັງຕຳບັກຫຸ່ງເນາະ ສົມນົວ. ບ່າວບອຍສັ່ງໄປສົມນົວ ພີ່ນ້ອງເອີຍ. ມາລຸ້ນນຳກັນ ຊິເຜັດຫຼືບໍ່ເຜັດ. ກໍໄດ້ໃຈເດ້ ໄດ້ບັກຫຸ່ງກໍໄດ້. ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ ປະລັດຂອງເອົາໂຈກເດີ. ມາລຸ້ນຕຳບັກຫຸ່ງກັນ ຈະມີໂຊກມີໄຊ ລ້ານ 3 ບາດ 10 ບາດ ສົມນະ ສົມນົວຈວດຈາດ ພີ່ນ້ອງ ສົມນົວຈວດຈາດ. ສາທຸ ມາ ໃກ້ຊິຈວດຈາດແລ້ວ ພີ່ນ້ອງເອີຍ. ໃກ້ຊິຈວດຈາດແລ້ວ ຄົກບັກໃຫຍ່ ພີ່ນ້ອງເອີຍ. ຕຳບັກຫຸ່ງໂຮງທານບ້ານສີໄຄເຮົາເນາະ ພີ່ນ້ອງເນາະ. ຄົກໃດກໍແຊບ ຄົກໃດກໍແຊບ ເພາະວ່າ ນ້ອງເອີຍ ແລ້ວແລ້ວບາດນີ້ ຈວດຈາດ ຈວດຈາດແລ້ວບາດນີ້. ຊາມບັກໃຫຍ່ແດງຈຶ່ງເຄິ່ງ ພີ່ນ້ອງເອີຍ. ເຫັນນ້ຳລາຍ ບ່າວບອຍເຫັນນ້ຳລາຍອອກກະບາດ. ຂອບໃຈ ຂອບໃຈ ຂອບໃຈ. ຕອນນີ້ກໍເພິ່ນກຳລັງກະກຽມເນາະ ພີ່ນ້ອງເນາະ ຊິແຫ່ກັນລະ ແຫ່ຍອດໂຊຟາອ້ອມສາລາລະ. ກຳລັງກະກຽມກັນຮຽບຮ້ອຍເນາະ ພີ່ນ້ອງເນາະ. ຕອນນີ້ກຳລັງຊິແຫ່ຍອດໂຊຟາອ້ອມສາລາ. ໃນປັດຈຸບັນນີ້ເນາະ ປະທານ ລະຫວ່າງຜູ້ທີ່ຈະມາຮັບໃບອະນຸໂມທະນາເດີເນາະ ທາງນາຍບ້ານເພິ່ນຈະໄດ້ເປັນຜູ້ມອບເນາະ ໃຫ້ບັນດາທ່ານເນາະ. ຂໍອະນຸໂມທະນາ. ຂອບໃຈເດີ ໄດ້ບຸນຫຼາຍໆເດີ. ປ້ອນຜົງປ້ອນໄສ້ ກໍປ້ອນໄດ້ຕາມສະບາຍເດີ. ເອົາບຸນຍົກຍອດໂຊຟາ ໄດ້ບຸນທັງກາງເວັນກາງຄືນ. ຮັບພອນເດີ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ເປັນງານວັດເນາະ ພີ່ນ້ອງເນາະ. ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ. ຄັນມີລູກໃຫ້ມີລູກປາກຫວານຫວານ, ຄັນມີລູກໃຫ້ມີລູກໃຈດີຄືກັນຫາສານີລູກນາງມາທີ. ຄັນມີສາມີໃຫ້ມີສາມີໃຈກວ້າງຄືພະເວດສັນດອນ ໃຫ້ມັກກິນມັກທານ. ອາດຕະມາພາບຊິອວຍພອນໃຫ້ສີ່ປະການ ຄືອາຍຸ ວັນນະ ສຸຂະ. ອາຍຸນັ້ນຂໍໃຫ້ມີອາຍຸຍືນຍາວໝັ້ນພັນປີ ຢ່າໄດ້ແກ່ເດີ ຕຸແມ່. ວັນນະນັ້ນຂໍໃຫ້ເປັນວັນນະໃສສ່ອງແຈ້ງ ເມື່ອໜ້າໃຫ້ຜ່ອງໃສ. ສຸຂະນັ້ນຂໍໃຫ້ເຈົ້າສຸກມາກລົ້ນ ຢ່າຕ້ອຍຕ່ຳຕົກທຸກ ໃຫ້ສະໜຸກທັງກາຍ ສະບາຍທັງໃຈ ຜ່ອງໃສທັງເນື້ອ ໃຫ້ເຈົ້າສຸກເໜືອລົ້ນ ເໜືອຄົນມະນຸດໂລກ ໃຫ້ເຈົ້າສຸກຍິ່ງໆຂຶ້ນ ເໜືອຟ້າມະນຸດຄົນ ໃຫ້ເຈົ້າມີເງິນ 100 ລ້ານ ໃຫ້ມີບ້ານເປັນຮ້ອຍໆຫຼັງ ໃຫ້ຖືກເລກລາງວັນທີໜຶ່ງ ສາມໂຕ ຫົກໂຕ 8 ໂກດລ້ານ ໃຫ້ຊາວບ້ານເພິ່ນສະອອນ ແມ່ໃຫຍ່ເອີຍ ໃຫ້ມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ ສາທຸ. ອອກຕົນຍາດໂຍມທີ່ກາຍໄປກາຍມາ ໂອ້ຍ ສາທຸ ສາທຸ. ມື້ນີ້ມີພະອາຈານຄຳ ໂອ້ຍ ມ່ວນເດີ ແມ່ອອກເດີ ພະອາຈານຄຳ ຈັກໜ້ອຍເພິ່ນຍັງໄປຄ້ຽວໝາກ ເພິ່ນຍັງອາລົມເສຍຢູ່ ຍັງບໍ່ໄດ້ຄ້ຽວໝາກ ເອົາໝາກໄວ້ເພິ່ນໄດ້ແມ່ອອກ ເອົາເປັນຂັນເດີ. ກົກແກ່ງຄູນກໍເປັນກົກພຸ້ນເດີ ມາໃຫ້ເພິ່ນເດີ. ເອົາຄຳໝາກຄຳພູມາເຄນໃຫ້ເພິ່ນແດ່. ເອົາຄຳໝາກຄຳພູມາເຄນໃຫ້ເພິ່ນແດ່ເດີ ເພິ່ນຍັງບໍ່ຂຽວໝາກ. ນີ້ກໍເປັນພິທີເປີດງານຍ້ອນໂຊຟາ. ໂຍມເອີຍ ຊື່ຈັ່ງໃດຄຸນແມ່? ຄຸນແມ່ແຕ໋ວ. ກໍມີລຳວົງບັກໃຫຍ່ເລີຍເນາະ ລຳວົງໃຫຍ່ ວົງຫຍັງ ບ່າວພອຍກໍບໍ່ໄດ້ວ່າ ທີ່ວ່າມີງານຍ້ອນໂຊຟາ ຄົບງັນກັນແລງນີ້ແຫຼະ ບ່າວພອຍກໍບໍ່ຮູ້ວ່າວົງຫຍັງ ບໍ່ໄດ້ຍ່າງໄປເບິ່ງ. ກໍເປັນລຳວົງໃຫຍ່ທີ່ວ່າສົມຄວນຄົບງັນມື້ແລງ ເປັນໜຸ່ມແສງເດືອນເນາະ ພີ່ນ້ອງເນາະ ວົງໃຫຍ່ທີ່ສຸດເລີຍ ໜຸ່ມແສງເດືອນນີ້. ຊາວບ່າວພອຍໄດ້ຍິນຜ່ານມາກໍບໍ່ທຳມະດາເນາະ ເປັນລຳວົງຄົບງັນກັນມື້ແລງ ເປັນງານຍໍຍອດໂຊຟາຂຶ້ນສູ່ຫຼັງປະຕູໂຂງເນາະ ພີ່ນ້ອງເນາະ ຄົບງັນທີ່ມື້ແລງ. ກໍຖືວ່າເປັນໜຸ່ມແສງເດືອນ ຖືວ່າໃຫຍ່ສົມຄວນເນາະ ພີ່ນ້ອງເນາະ ໃຫຍ່ສົມຄວນ. ຕົວນີ້ກໍເປັນເບື້ອງຫຼັງສາລາເນາະ ພີ່ນ້ອງເນາະ ບ່າວພອຍເຂົ້າມາເບື້ອງຫຼັງ ເບື້ອງໂຊນລຳວົງຕອນນີ້ ເປັນສະຖານທີ່ທີ່ເພິ່ນກະກຽມຮັບແຂກຮັບຄົນ ຊິມາໃນງານຍໍຍອດໂຊຟາຂຶ້ນສູ່ຫຼັງປະຕູທາງເຂົ້າ. ມີລຳວົງທີ່ວ່າໃຫຍ່ສົມຄວນ ເປັນວົງໜຸ່ມແສງເດືອນມາເສບ ບ່າວພອຍຖືວ່າເຫັນໃຫຍ່. ສະບາຍດີເຈ້ ໄດ້ຂາຍດີບໍ່? ບໍ່ປານໃດເນາະ ຍັງບໍ່ມີຄົນມາຫຼາຍເທື່ອເນາະ. ຄືຊິມ່ວນເນາະ ລຳວົງ ວົງບັກໃຫຍ່ເນາະ ຄືຊິມ່ວນ. ມື້ຄືນນີ້ເພິ່ນເປີດບໍ່? ມື້ນີ້ຄືຊິຄົນຫຼາຍເນາະ. ຂອບໃຈ ຂອບໃຈ. ຕົວນີ້ກໍເປັນໃນສາລາເນາະ. ສາລາບ້ານສີໄຄເຮົາ ໃສ່ແຂວງສະຫວັນນະເຂດ. ບັກຫຼາຍພີ່ນ້ອງເອີຍ ອອກຕົນຍາດໂຍມບັກຫຼາຍ. ບ່າວພອຍກໍຂາຍຜ້າຢູ່ຂ້າງໜ້າເລີຍເນາະ ຢູ່ໜ້າປະຕູໂຂງເລີຍພີ່ນ້ອງ. ສຳລັບຄ່ຳຄືນມື້ແລງກະຢ່າລືມນະຄັບ ຖືໂອກາດເວລາມາຮ່ວມເປັນເຈົ້າພາບເຈົ້າສັດທານຳກັນເດີ. ເອົາ ຂະນະນີ້ກໍໄດ້ ອັນນີ້ກໍຢູ່ໂຊນໜ້າວັດເນາະ ບ່າວພອຍກໍຢູ່ໂຊນໜ້າວັດ. ອາຈານວໍລະທັນ ສິນລະວັດ ເພິ່ນໄດ້ ອັນນີ້ກໍເປັນລົດບ່າວພອຍຂາຍຜ້າ ກາດຳ. ໄປຍ່ຽວກ່ອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ສິບ. ອະປະລາຈິຕະປັນລັງເກ ສີເສຕະເພັນເທ ກະໂຣ. ຍອດທີໜຶ່ງກຳລັງເລີ່ມຂຶ້ນພີ່ນ້ອງ. ເອົາ ດຶງເລີຍ ດຶງເລີຍ ໄປ. ຍອດທີໜຶ່ງກຳລັງເລີ່ມຂຶ້ນນະພີ່ນ້ອງ. ມັງຄະລັງ ສຸຂະພາຕັງ ສຸໂຫຕຸຕັງ ສຸຂະໂນ ສຸໂມໂຫຕຸ ສຸຂັງ ພົມມະຈາຣິສຸ ປະທະ ສິນັງ ກາຍະກັມມັງ ວາຈາກັມມັງ ປະທະສິນັງ ມະໂນ ນີ້ຄືເປັນຍອດທີໜຶ່ງເນາະພີ່ນ້ອງເນາະ. ຖືວ່າຂອບຄຸນຍາດໂຍມກໍຫຼາຍສົມຄວນເນາະພີ່ນ້ອງ. ສັດຕະວານະບາພັນຕັນຕິ ສາທາທິເອ ອິຕິປິໂສ ພະຄະວາ ອະລະຫັງ ສຳມາ ຍັງບໍ່ທັນໄດ້ຢູ່ ປານນັ້ນມາສົ່ງສັນຍານວ່າພ້ອມ ພ້ອມແນວໃດວະ? ເອົາ ມື້ນີ້ໄດ້ຮັບກຽດຈາກແມ່ພັນ ສວຍ ສີບົວເງິນ ພ້ອມດ້ວຍຄະນະ ແລ້ວກໍແມ່ພັນ ສີເງິນ ພ້ອມດ້ວຍຄະນະ ກຳລັງຊິຂຶ້ນເນາະພີ່ນ້ອງເນາະ. ແລ້ວກໍພໍ່ທ່ານບົວຄຳ ເປັນເທົ່າໃດ ເປັນເທົ່າໃດ? ຕ້ອງມາກະດຶງກັນເນາະ. ເອົາ ລອກໃຫ້ກັນສູດໃຫ້ກັນໂຕແລ້ວບາດນີ້ ລອກໃຫ້ກັນສູດໃຫ້ກັນໂຕກະສູດບາດນີ້. ເພິ່ນໃສ່ທ້າຍບໍ່ພໍ ບໍ່ຈັກເນາະ. ລອກໃຫ້ກັນສູດໃຫ້ກັນໂຕ ແຖມແລ້ວວ່າຊັ້ນ. ຮະ? ຍອດທີໜຶ່ງກຳລັງຊິຂຶ້ນເນາະ. ປອນເບິດທຸກຄົນເລີຍບໍ່? ຕ້ອງໃສ່ປອນບໍ່ຄົບທຸກຄົນບໍ່ຈັກອີກ. ເອົາເລີຍ ບາດນີ້ເລີຍທ່ານກໍໄດ້. ໂອມ ພອນ ທຸມາ ໂມ ໂລ ສັກກະຍານັງ ນັນທິວັດທະໂນ ຂຶ້ນມາ. ຍະໂສ ໄຊຍະມັງຄະເລ ອະປະລາຈິຕະປັນລັງເກ ສີເສ ປະທະວິພູຄະເລ ເຕ ເຕ ສະພະພຸດທານັງ ອະຄັນຕັນເຕ ປະໂມທັນຕິ ສຸນັງຄະຕັງ ສັດທາຕັງ ສຸໂຫຕຸຕັງ ສຸຂະໂນ ສຸມຸນເຕ ສັດຕິເມ ພະລັງ ພຣມມະຈາລິສຸ ຍອດທີໜຶ່ງກຳລັງຂຶ້ນມາເນາະ. ກຳມັງ ວາຈາກຳມັງ ປະທາທິນັງ ມະໂນກຳມັງ ເຕ ປະທາທິນາ ປະທາທິນານິ ຈັດຕາຍາມະດາທັນເຕ ປະທາທິເນ ສາທຸ ສາທຸ ຍອດທີໜຶ່ງຂຶ້ນຮອດແລ້ວ ສາທຸ ເອົາ ກຳເງິນງາມລະມັດລະວັງເດີ ກຳເງິນກຳງາມລະວັງ ລະວັງເບິດງາມເດີ ວ່າບໍ່ເປັນຜູ້ຖືໄດ໋ ເອົາ ກຳເງິນກຳງາມວານລົງມາ ວານລົງມາ. ຕອນນີ້ກໍຖືວ່າຂຶ້ນໄປເປັນທີ່ຮຽບຮ້ອຍແລ້ວເນາະ ຍອດໂຊຟາຂຶ້ນໄປເປັນທີ່ຮຽບຮ້ອຍແລ້ວ ສູ່ປະຕູໂຂງແລ້ວເນາະ. ອອກຕົນຢ້ານມັນກໍຫຼາຍຢູ່. ຢ່າວ່າເບິດຖົງເດີ ຢ່າວ່າເບິດຖົງເດີ ເບິດຖົງກໍວ່າບໍ່ໄດ້ເດ້. ມື້ນີ້ພະອາຈານຜູ້ເຂົ້າເປັນເຈົ້າພາບເຈົ້າສັດທາ ອາຈານເພິ່ນວ່າ ເພິ່ນວ່າເປັນເຈົ້າ ເພິ່ນວ່າເປັນເຈົ້າ ໂດຍ. ແວ່ມາບໍ່ໄດ້ຫຍັງ. ຖືວ່າເບິດເນາະພີ່ນ້ອງເນາະ ຖືວ່າຍອດໂຊຟາຂຶ້ນພໍປະຕູໂຂງ ຂຶ້ນຮອດປະຕູໂຂງເນາະ ເພິ່ນກໍໄດ້ຫວ່ານກະລະເພິກເນາະ ຫວ່ານກະລະເພິກກໍຖືວ່າເບິດເນາະພີ່ນ້ອງເນາະ. ມາຮອດນີ້ກໍຖືວ່າເບິດເນາະ ສຳລັບຍອດໂຊຟາຂຶ້ນສູ່ຫຼັງປະຕູໂຂງເນາະ ຖືວ່າມາຮອດນີ້ກໍຖືວ່າເບິດເນາະ ສຳລັບຄລິບນີ້ມາຮອດນີ້ ບ່າວບອຍກໍຂໍປິດຄລິບເນາະພີ່ນ້ອງ ບາຍບາຍ.